ໃຈບົງການ. ຫຼາຍຄົນມັກຈະເວົ້າວ່າ ເປັນຫຍັງເຈົ້າຄືບໍ່ເຮັດແບບນັ້ນ ບໍ່ເຮັດແບບນີ້ຄືລາວ? ຖ້າວ່າເຈົ້າຢາກມີຄວາມຈະເລີນ ຖ້າວ່າເຈົ້າຢາກໄປເຖິງຈຸດໝາຍປາຍທາງແບບນັ້ນ ເປັນຫຍັງເຈົ້າຄືບໍ່ເຮັດແບບຂ້ອຍ? ແທ້ທີ່ຈິງແລ້ວ ການເຮັດສິ່ງໃດສິ່ງໜຶ່ງນັ້ນ ມັນເກີດຂຶ້ນຈາກໃຈເຮົາເອງ. ຈິດໃຈເຮົາເປັນຜູ້ບົງການມັນ ເປັນຜູ້ບັງຄັບບັນຊາມັນເອງ ເປັນຜູ້ສັ່ງມັນເອງວ່າເຮົາຢາກເຮັດແບບໃດ. ມື້ນີ້ອາດຕະມາພາບຈະມາເລົ່າເລື່ອງເລື່ອງໜຶ່ງໃຫ້ຟັງ. ເລື່ອງທີ່ມີຊື່ວ່າ ເມືອງທົດສອບບາບ ເປັນປຶ້ມແປຂອງໄທ ທີ່ປະພັນໂດຍ ເປົາໂລ ຄູເອວຊູບໍ? ພາສາໄທເພິ່ນວ່າເປົາໂລ ຄູເອວຊູ ນີ້ແບບນີ້ເດ້ ເພື່ອບໍ່ຜິດເນາະ. ເລື່ອງນີ້ເປັນເລື່ອງທີ່ເວົ້າກ່ຽວກັບເມືອງແຫ່ງໜຶ່ງ ເປັນເມືອງເລັກໆ ຫຼືເມືອງນ້ອຍໆ ມີປະຊາຊົນອາໄສຢູ່ປະມານ 281 ຄົນ. ປະຊາຊົນສ່ວນຫຼາຍຈະຮູ້ຊື່ສຽງຮຽງນາມກັນດີ ຮູ້ນິໄສໃຈຄໍກັນດີ ແລະ ປະຊາຊົນສ່ວນຫຼາຍກໍເປັນຄົນໄວກາງຄົນ ແລະ ຄົນອາຍຸສູງ. ຄົນທີ່ມີອາຍຸນ້ອຍທີ່ສຸດໃນເມືອງຄື ມອງຕານ. ຜູ້ຍິງມອງຕານ ມີອາຍຸ 20 ປາຍປີ ປະມານ 27 ປີນີ້ແຫຼະ ຖ້າຈຳບໍ່ຜິດ. ແລະ ຜູ້ທີ່ມີອາຍຸສູງທີ່ສຸດແມ່ນແມ່ເຖົ້າແບັດຕາ. ແມ່ເຖົ້າແບັດຕານີ້ອາຍຸສູງທີ່ສຸດໃນເມືອງ ເປັນແມ່ເຖົ້າຜູ້ໜຶ່ງທີ່ຢູ່ຄົນດຽວ. ມີມື້ໜຶ່ງ ມີຊາຍຕ່າງຊາດ ຫຼືວ່າຊາຍຕ່າງເມືອງນີ້ແຫຼະ ເຂົ້າມາໃນເມືອງນີ້ ເປັນຄົນທີ່ຄ່ອນຂ້າງຈະລ່ຳລວຍ ເພາະວ່າການຈ່າຍການຊື້ກິນນີ້ຄ່ອນຂ້າງຈະບໍ່ອັ້ນ ຈ່າຍໄດ້ທຸກຢ່າງ. ແຕ່ວ່າຈຸດປະສົງຂອງການເຂົ້າມາໃນເມືອງນີ້ ປະຊາຊົນໃນເມືອງນີ້ກໍຍັງແປກໃຈຢູ່ວ່າເປັນຫຍັງລາວຈຶ່ງເຂົ້າມາໃນເມືອງນີ້ ທັງໆທີ່ເມືອງແຫ່ງນີ້ເປັນເມືອງທີ່ຄ່ອນຂ້າງຈະທຸລະກັນດານ ເປັນເມືອງເຂດນອກ ເປັນເມືອງຊົນນະບົດ ເປັນເມືອງທີ່ຫ່າງໄກສອກຫຼີກ ແລະ ກໍບໍ່ມີສິ່ງໃດທີ່ໜ້າສົນໃຈເລີຍນອກຈາກຫິມະເທົ່ານັ້ນ. ມີມື້ໜຶ່ງ ຊາຍຄົນນັ້ນໄດ້ຂຶ້ນໄປເທິງພູ ແລ້ວກໍຍ່າງລົງມາເຫັນມອງຕານນັ່ງຢູ່ແຄມແມ່ນ້ຳ ຈຶ່ງເອີ້ນມອງຕານຂຶ້ນໄປ ເອີ້ນມອງຕານຂຶ້ນໄປເທິງພູ ແລ້ວບອກມອງຕານວ່າ ນີ້ແມ່ນຂ້ອຍໄດ້ເອົາທອງຄຳມາຝັງໄວ້ບ່ອນນີ້ ແລ້ວກໍໄດ້ຂຸດທອງຄຳທີ່ເປັນແທ່ງເຫຼື້ອມຍັບໆ ໃຫ້ມອງຕານເບິ່ງ. ມອງຕານໄດ້ຈັບມາເບິ່ງ ແລ້ວມາລູບເບິ່ງ ກໍຄືທອງຄຳແທ້ໆ ເຮັດໃຫ້ລາວອຶ້ງເລີຍ ອຶ້ງກັບເຫດການທີ່ເກີດຂຶ້ນ ບໍ່ຮູ້ວ່າເປັນຫຍັງຊາຍຄົນນັ້ນ ຊາຍອັນຕ່າງເມືອງຄົນນັ້ນຈຶ່ງໃຫ້ລາວມາເບິ່ງທອງຄຳ. ແລ້ວຊາຍຕ່າງເມືອງຄົນນັ້ນກໍໄດ້ເວົ້າຂຶ້ນວ່າ ຖ້າວ່າເຈົ້າຢາກໄດ້ທອງຄຳທີ່ຂ້ອຍຝັງໄວ້ນີ້ ໃຫ້ເຈົ້າໄປຂ້າຄົນ ຂ້າຜູ້ໃດກໍໄດ້ ຂ້າເດັກນ້ອຍກໍໄດ້ ຂ້າຜູ້ເຖົ້າກໍໄດ້ ຂ້າຄົນກຳລັງໃກ້ຈະຕາຍກໍໄດ້ ຄົນປ່ວຍຄົນໂຊກໍໄດ້ ຂໍໃຫ້ຂ້າຜູ້ໜຶ່ງ. ຖ້າວ່າຂ້າແລ້ວ ລາວຈະຍົກທອງຄຳນີ້ໃຫ້ໝົດເລີຍ. ຄຳຖາມຂອງຊາຍຄົນນັ້ນເຮັດໃຫ້ມອງຕານນີ້ອຶ້ງ. ພໍກັບມາກໍຄິດໜັກ ຄິດກັບຄຳເວົ້າຂອງຊາຍຄົນນັ້ນ ຄິດວ່າເປັນຫຍັງຜູ້ຊາຍຄົນນັ້ນຈຶ່ງເວົ້າແບບນັ້ນ ຈຶ່ງໃຫ້ລາວໄປຂ້າຄົນເພື່ອອັນຈະໄດ້ທອງຄຳນັ້ນມາ. ເປັນຫຍັງຊາຍຄົນນັ້ນຈຶ່ງເອົາທອງຄຳໃຫ້ມາໂດຍງ່າຍໆ ແລະ ແລ້ວທອງຄຳນັ້ນເປັນທອງຄຳແທ້ແທ້ບໍ່? ເຊິ່ງເປັນບັນຫາຄາໃຈຂອງມອງຕານ. ມອງຕານໄດ້ກັບມາຄົ້ນຄິດຢູ່ຫຼາຍມື້ ກໍຄິດບໍ່ຕົກ ຈຶ່ງໄປ ລັກໄປສະຖານທີ່ນັ້ນເພື່ອໄປເບິ່ງວ່າທອງຄຳນັ້ນເປັນຂອງແທ້ແທ້ບໍ່. ແຕ່ວ່າການໄປນັ້ນກໍໄປພົບກັບອັນຊາຍຄົນນັ້ນຄືເກົ່າ ແລະ ຊາຍຄົນນັ້ນໄດ້ບອກວ່າ ຖ້າວ່າເຈົ້າບໍ່ເຮັດ ຂ້ອຍຈະບອກປະຊາຊົນພາຍໃນເມືອງວ່າ ເຈົ້າຮູ້ວ່າທອງຄຳມັນ ຊ່ອນຢູ່ບ່ອນໃດ, ທອງຄຳຝັງຢູ່ບ່ອນໃດ. ພາຍຫຼັງທີ່ປະຊາຊົນຮູ້ແລ້ວ ປະຊາຊົນອາດຕີເຈົ້າ ຫຼືວ່າມາບັງຄັບເຈົ້າເພື່ອໃຫ້ບອກວ່າທອງຄຳຢູ່ບ່ອນໃດ ຫຼືບາງຄົນອາດຈະກໍ່ອະນາດຕະກຳ ເພື່ອຈະຍາດຊິງເອົາທອງຄຳທີ່ເຈົ້າຮູ້ນີ້. ເຊິ່ງມັນເປັນຄຳຖາມທີ່ເຮັດໃຫ້ມອງຕານເກີດຄວາມທຸກຢ່າງແຮງ. ພໍກັບໄປຮອດເຮືອນກໍຄິດ ຄິດຈົນບໍ່ຫຼັບບໍ່ນອນ. ບາງຄືນກໍໄດ້ຍິນເໝືອນສຽງໝາປິດສະໜາ, ສຽງໝາທີ່ປະຊາຊົນພາຍໃນເມືອງນັ້ນເຊື່ອວ່າມີໝາໂຕໜຶ່ງ, ໝາທີ່ເປັນໝາຜີຢູ່ໃນເມືອງ. ເຮັດໃຫ້ລາວເກີດຄວາມຢ້ານກົວຂຶ້ນມາ. ພາະວ່າທຸກຄືນນອນ ນອນບໍ່ຫຼັບ ເມື່ອໄດ້ຍິນສຽງໝາເຫົ່າຫອນຄາງຈາກພູໃນນັ້ນຢູ່ຕະຫຼອດເວລາ. ພໍຕື່ນເຊົ້າມາຂອງມື້ໃໝ່ ລາວກໍຕັດສິນໃຈມຸ່ງໜ້າໄປຫາພູໃນນັ້ນ ເພື່ອຈະໄປເບິ່ງວ່າທອງຄຳນັ້ນເປັນທອງຄຳແທ້ແທ້ບໍ່. ຖ້າແມ່ນຂອງແທ້ແລ້ວລາວຈະລັກເອົາ ລັກເອົາແລ້ວລາວຈະໜີຈາກເມືອງແຫ່ງນັ້ນເລີຍ. ແຕ່ການໄປຂອງມື້ນັ້ນເປັນມື້ທີ່ຫິມະຕົກຫຼາຍ. ໄປພາຍຫຼັງທີ່ລາວໄປຂຸດເບິ່ງທອງຄຳ ມັນຈັບທອງຄຳຂຶ້ນມາ ທອງຄຳເປັນທອງຄຳແທ້ໆ ທີ່ລາວບໍ່ເຄີຍໄດ້ສຳຜັດ ແຕ່ວ່າລາວຮູ້ສຶກວ່າໂຕນີ້ເປັນຂອງແທ້ໆ ເປັນທອງຄຳແທ້ໆ ມີຈຳນວນ 16 ແທ່ງ. ໃນຂະນະທີ່ລາວກຳລັງຈັບທອງຄຳຢູ່ນັ້ນ ມີໝາຕົວໜຶ່ງໄດ້ຄາງຢູ່ທາງຫຼັງລາວ ຄາງທາງຫຼັງລາວ ລາວງອກໄປແລ້ວ ແມ່ນໝາປິດສະໜາທີ່ຫຼາຍຄົນໄດ້ເລົ່າລືກັນ ເພາະວ່າຢູ່ໃນເຂດນັ້ນນີ້ບໍ່ຄ່ອຍຈະມີໝາ ບໍ່ຄ່ອຍຈະມີໝາປ່າເລີຍ. ແຕ່ວ່າໃນຂະນະທີ່ລາວຂຸດຄຳຢູ່ນັ້ນ ມີໝາຕົວໜຶ່ງອອກມາ ໝາຕົວນັ້ນປຽບເໝືອນຜູ້ທີ່ເປັນພິຍານ ເປັນພິຍານຂອງຊາຍຄົນນັ້ນກັບມອງຕານວ່າ ເຮັດໃຫ້ປະຕິບັດຕາມຄຳສັນຍາ ແລ້ວຈຶ່ງສາມາດມາເອົາທອງຄຳນັ້ນໄດ້. ໝາຕົວນັ້ນໄດ້ໂດດແລ່ນໃສ່ມອງຕານ, ແຕ່ໃນຂະນະນັ້ນກໍມີຊາຍຕ່າງປະເທດຄົນນັ້ນໄດ້ເຂົ້າມາຊ່ວຍມອງຕານ, ໄດ້ເອົາໄມ້ໄລ່ໝາຕົວນັ້ນ ແລ້ວພາກັນແລ່ນຂຶ້ນຕົ້ນໄມ້. ແຕ່ໝາຕົວນັ້ນກໍຍັງບໍ່ໜີ, ຍັງອ້ອມແອ້ມຢູ່ໃນບໍລິເວນນັ້ນຈົນໃກ້ສະຫຼຸ້ມມືດ, ແລ້ວໝາຕົວນັ້ນຈຶ່ງຈາກໄປ. ແລະ ຊາຍຄົນນັ້ນໄດ້ຖາມມອງຕານວ່າ ເຈົ້າຈະມາລັກທອງຄຳຂ້ອຍແມ່ນບໍ່? ເຈົ້າເຮັດຜິດຄຳສັນຍາແມ່ນບໍ່? ຍ້ອນເຈົ້າເຮັດຜິດຄຳສັນຍາ, ໝາຕົວນັ້ນມັນຈຶ່ງອອກມາ ເພື່ອຈະທວງຄຳສັນຍາຂອງຂ້ອຍ. ມອງຕານກໍເລີຍຕອບໄປວ່າ ບໍ່ແມ່ນ, ຂ້ອຍມາເບິ່ງນີ້ ຂ້ອຍມາເບິ່ງທອງຄຳຂອງເຈົ້າວ່າແມ່ນຂອງແທ້ແທ້ບໍ່? ຢ້ານເຈົ້າຕົວະຂ້ອຍ. ແລ້ວມອງຕານກໍເລີຍຖາມຕໍ່ວ່າ ເປັນຫຍັງເຈົ້າຈຶ່ງຕ້ອງການໃຫ້ຂ້ອຍໄປຂ້າຄົນ? ເປັນຫຍັງເຈົ້າຈຶ່ງຕ້ອງການຢາກເຮັດແບບນັ້ນ? ພາຍໃນເມືອງສ້າງຄວາມທຸກ ສ້າງຄວາມທໍລະມານໃຈໃຫ້ແກ່ເຈົ້າບໍ່? ແລ້ວຊາຍຄົນນັ້ນກໍເອີ່ຍໜ້າໄປຕອບວ່າ ກ່ອນທີ່ຂ້ອຍຈະມາໃນເມືອງນີ້ ຂ້ອຍເຄີຍມີລູກມີເມຍ, ຂ້ອຍມີລູກຜູ້ໜຶ່ງ ມີເມຍຜູ້ໜຶ່ງ, ຂ້ອຍເປັນນັກວິທະຍາສາດ ແລະ ມີເງິນມີຄຳຫຼາຍ. ແຕ່ໃນຂະນະທີ່ຂ້ອຍເຮັດວຽກຢູ່ນັ້ນ ມີໂຈນມາປຸ້ນເຮືອນຂ້ອຍ, ມາປຸ້ນເຮືອນແລ້ວໄດ້ຂ້າລູກຂ້າເມຍຂອງຂ້ອຍໄປ ຍ້ອນເງິນຄຳ. ດັ່ງນັ້ນຂ້ອຍຈຶ່ງປະຕິຍານກັບຕົນເອງວ່າ ຈະພິສູດວ່າຄົນເຮົາຈະຍອມເຮັດທຸກຢ່າງບໍ່ ເພື່ອແລກກັບເງິນຄຳ, ຈະສ້າງຄວາມຊົ່ວເພື່ອແລກກັບວັດຖຸເງິນຄຳບໍ່? ຂ້ອຍຈຶ່ງມາທົດສອບກັບເຈົ້າວ່າເຈົ້າຈະເຮັດຄວາມດີຫຼືຄວາມຊົ່ວ, ເຈົ້າຈະຍອມຂ້າຄົນ ຫຼືເຈົ້າຈະບໍ່ຍອມຂ້າ? ຄຳເວົ້າຂອງຊາຍຕ່າງຊາດຄົນນັ້ນໄດ້ເຮັດໃຫ້ມອງຕານຮູ້ສຶກອຶ້ງຢູ່ໃນໃຈ. ພໍກັບມາລາວກໍຄິດຕຶກຕອງວ່າຈະໄປຂ້າອັນແມ່ເຖົ້າແບັດຕານັ້ນບໍ່? ແຕ່ລາວກໍຕັດສິນໃຈບໍ່ຂ້າ. ລາວປະຕິຍານກັບຕົນເອງວ່າລາວຈະບໍ່ຂ້າໃຜ. ເຖິງແມ່ນວ່າປະຊາຊົນພາຍໃນເມືອງຈະເຮັດແບບໃດກໍຕາມ, ປະຊາຊົນພາຍໃນເມືອງຈະຂ້າຄົນກໍຕາມ, ລາວຈະເປັນຜູ້ໜຶ່ງທີ່ຕໍ່ຕ້ານຄວາມອະຍຸຕິທຳເຫຼົ່ານັ້ນ, ຕໍ່ຕ້ານສິ່ງທີ່ເລວຮ້າຍເຫຼົ່ານັ້ນ, ບໍ່ໃຫ້ເຂົາເຈົ້າເຮັດ. ພໍມື້ຕໍ່ມາ, ມອງຕານກໍໄດ້ໄປບອກຊາຍຕ່າງປະເທດຄົນນັ້ນວ່າລາວຈະບໍ່ຍອມເຮັດແບບນັ້ນຕາມຄຳສັນຍາຂອງລາວ, ແຕ່ລາວຈະຂໍທອງຄຳໜຶ່ງແທ່ງ ເປັນຄ່າຕອບແທນກັບສິ່ງທີ່ລາວເສຍໄປ. ແຕ່ຊາຍຕ່າງປະເທດຄົນນັ້ນກໍບໍ່ໄດ້ໃຫ້ຕາມຄຳຂໍຮ້ອງຂອງມອງຕານ. ຊ້ຳບໍ່ໜຳຍັງບອກຄົນໃນເມືອງວ່າ ມອງຕານຮູ້ບ່ອນຊ່ອນບ່ອນເຊື່ອງທອງຄຳຂອງຕົນເອງ ແລະ ໄດ້ບອກຄົນໃນເມືອງວ່າ ຖ້າວ່າຜູ້ໃດຂ້າຄົນຜູ້ໃດຜູ້ໜຶ່ງກໍໄດ້, ຄົນທຸກຄົນຈົນ ຫຼື ເປັນເດັກນ້ອຍ ຜູ້ເຖົ້າ, ຄົນເປັນພະຍາດກຳລັງໃກ້ຈະຕາຍກໍໄດ້, ຂ້າຜູ້ໜຶ່ງ ລາວຈະມອບທອງຄຳນີ້ໃຫ້ໝົດ. ປະຊາຊົນພາຍໃນເມືອງກໍປຶກສາຫາລືກັນເປັນວ່າຈະເຮັດຈັ່ງໃດ, ຄຳເວົ້າຂອງຊາຍຄົນນັ້ນເປັນຂອງແທ້ບໍ່? ປຶກສາຫາລືກັນດົນນານພໍສົມຄວນ, ໃນນັ້ນມີເຈົ້າເມືອງ ແລະ ພະອົງໜຶ່ງທີ່ເປັນຜູ້ນຳ ໄດ້ປຶກສາຫາລືກັນວ່າ ເຮົາຕ້ອງ ຂ້າຄົນຜູ້ໜຶ່ງເພື່ອເອົາເງິນເອົາຄຳຂອງຊາຍຄົນນີ້ມາແບ່ງປັນກັນ ແລະ ເອົາມາພັດທະນາບ້ານເມືອງຂອງເຮົາໃຫ້ມີຄວາມຈະເລີນ. ແລ້ວເຂົາວ່າຈະຂ້າຜູ້ໃດ? ໃນການປຶກສາຫາລືກັນນັ້ນ ບາງຄົນກໍວ່າຂ້າມົງຕານ ເພາະວ່າມົງຕານນີ້ເປັນຄົນທີ່ຮູ້ຄວາມລັບທຸກຢ່າງ, ຮູ້ວ່າທອງຄຳຢູ່ບ່ອນໃດ, ເຮົາຕ້ອງບັງຄັບລາວ ແລ້ວກໍຂ້າລາວ. ແຕ່ວ່າມີບາງຄົນບອກວ່າ ຖ້າວ່າເຮົາໄປຂ້າລາວ ແລ້ວເຮົາຊິຮູ້ບໍ່ ແລ້ວເຮົາຈະຮູ້ບໍ່ວ່າທອງຄຳຢູ່ບ່ອນໃດ? ເຮົາຄວນຈະຂ້າຜູ້ຍິງທີ່ບໍ່ມີປະໂຫຍດຢູ່ໃນເມືອງເຮົາ. ທຸກຄົນຈຶ່ງແລໄປເຫັນແມ່ເຖົ້າຄົນນັ້ນ, ແມ່ເຖົ້າທີ່ບໍ່ມີປະໂຫຍດອີ່ຫຍັງເລີຍ, ແມ່ເຖົ້າແບັດຕາ ເປັນແມ່ເຖົ້າທີ່ຢູ່ໂດດດ່ຽວດຽວດາຍຢູ່ຄົນດຽວ, ແຕ່ລະມື້ກໍພຶມພຳເວົ້າເໝືອນເປັນຄົນທີ່ສື່ສານກັບຈິດວິນຍານໄດ້, ເຊິ່ງເຮັດໃຫ້ປະຊາຊົນພາຍໃນເມືອງນີ້ເກີດຄວາມຢ້ານກົວຂຶ້ນມາ. ແລະ ຍ້ອນເຫດນີ້ ປະຊາຊົນພາຍໃນເມືອງຈຶ່ງຢາກກຳຈັດແມ່ເຖົ້ານີ້ອອກເນາະ ເພື່ອແລກເອົາເງິນຄຳຂອງຊາຍຄົນນັ້ນ. ເມື່ອທຸກຄົນຕົກລົງປົງໃຈກັນແລ້ວວ່າຈະຂ້າແມ່ເຖົ້າແບັດຕາເພື່ອແລກເອົາເງິນຄຳເຫຼົ່ານັ້ນ. ແລະ ໃນມື້ນັ້ນ ທຸກຄົນກໍໄດ້ມາລວມຕົວກັນຢູ່ກາງເມືອງ, ເດີ່ນກາງເມືອງ ແລະ ໄດ້ຈັບແມ່ເຖົ້າແບັດຕາມາ ເພື່ອຈະປະຫານຊີວິດ. ແຕ່ໃນຂະນະນັ້ນ ມົງຕານກໍໄດ້ອອກມາຫ້າມ, ອອກມາວ່າ ຖ້າວ່າທຸກຄົນຂ້າແມ່ເຖົ້ານີ້ ມົງຕານຈະແຈ້ງຕຳຫຼວດຈັບທຸກຄົນເລີຍ ໃນຂໍ້ຫາຂ້າຄົນ, ຈັບທຸກຄົນເລີຍ. ດັ່ງນັ້ນຈຶ່ງເຮັດໃຫ້ເຈົ້າເມືອງ ແລະ ປະຊາຊົນພາຍໃນເມືອງພາກັນແຕກຕື່ນ ເພາະວ່າຢ້ານເຂົ້າຄຸກ, ຢ້ານຕິດຄຸກ ຈຶ່ງພາກັນໜີໄປ. ແລະ ໃນທີ່ສຸດແມ່ເຖົ້າແບັດຕາຄົນນັ້ນກໍພົ້ນອອກຈາກຄວາມຕາຍ. ສຸດທ້າຍແລ້ວ ຊາຍຕ່າງປະເທດຄົນນັ້ນກໍໄດ້ເຂົ້າໃຈວ່າ ການທີ່ເຮົາຈະເຮັດສິ່ງໃດສິ່ງໜຶ່ງນັ້ນ ມັນເກີດຂຶ້ນຈາກໃຈເຮົາເອງ, ບໍ່ແມ່ນເກີດຂຶ້ນຈາກວັດຖຸເງິນຄຳ, ບໍ່ແມ່ນເກີດຂຶ້ນຈາກສິ່ງພາຍນອກ. ຍ້ອນຈິດໃຈເຮົາເອງ ຈຶ່ງເປັນ ຍ້ອນຈິດໃຈເຮົາເອງເປັນຜູ້ເສກສັນຂຶ້ນມາວ່າຈະເຮັດຄວາມຊົ່ວຫຼືຄວາມດີ. ສຸດທ້າຍລາວກໍໄດ້ມອບຄຳທັງໝົດ 16 ແທ່ງນັ້ນໃຫ້ມົງຕານ ແລ້ວລາວກໍຈາກເມືອງນັ້ນໄປ. ນະວະນິຍາຍເລື່ອງນີ້ໄດ້ສັ່ງສອນໃຫ້ເຮົາເຂົ້າໃຈວ່າ ການເຮັດສິ່ງໃດສິ່ງໜຶ່ງນັ້ນ ມັນເກີດຂຶ້ນຈາກຈິດໃຈຂອງເຮົາເອງ, ມັນບໍ່ແມ່ນເກີດຂຶ້ນຈາກສິ່ງພາຍນອກ. ຈິດໃຈຂອງເຮົາເປັນຜູ້ທີ່ເສກສັນປັ້ນແຕ່ງຄວາມດີ ຫຼື ສິ່ງທີ່ບໍ່ດີກໍຕາມຂຶ້ນມາ, ມັນເກີດຂຶ້ນຢູ່ທີ່ໃຈເຮົາເອງ. ເພາະວ່າເຫດ ແລະ ຜົນທີ່ເປັນຢູ່ໃນປັດຈຸບັນ ລ້ວນແລ້ວເກີດມາຈາກຈິດໃຈຂອງເຮົາເປັນຕົ້ນຕໍ. ເມື່ອເຮົາຮູ້ດັ່ງນັ້ນແລ້ວ, ເຮົາຄວນຈະພິນິດພິຈາລະນາໃຫ້ລະອຽດສາກ່ອນ ກ່ອນເຮົາຈະເຮັດສິ່ງໃດສິ່ງໜຶ່ງລົງໄປ, ເພື່ອບໍ່ໃຫ້ເກີດຄວາມຜິດພາດໃນພາຍຫຼັງ. ຄິດວ່າສິ່ງທີ່ເຮົາເຮັດມັນຖືກຕ້ອງແລ້ວບໍ່? ມັນເໝາະສົມ ມັນດີແລ້ວບໍ່? ເພາະວ່າທຸກຄົນຢູ່ໃນໂລກນີ້ບໍ່ຕ້ອງການສິ່ງທີ່ບໍ່ດີ, ບໍ່ຕ້ອງການຄວາມຊົ່ວ, ບໍ່ຕ້ອງການຄວາມທຸກ. ທຸກຄົນຕ້ອງການຄວາມດີ, ຕ້ອງການສິ່ງທີ່ດີງາມເຂົ້າມາໃນຊີວິດຂອງຕົນເອງ. ປຽບເໝືອນພໍ່ແມ່ຕ້ອງການໃຫ້ລູກພົບສິ່ງທີ່ດີງາມ, ຕ້ອງການໃຫ້ລູກມີຄວາມສຸກຢູ່ຕະຫຼອດໄປ. ດັ່ງນັ້ນແລ້ວ, ໃນການດຳລົງຊີວິດຢູ່ໃນສັງຄົມ, ກ່ອນທີ່ຈະເຮັດສິ່ງໃດສິ່ງໜຶ່ງນັ້ນ, ເຮົາຄວນຄິດຕຶກຕອງໃຫ້ລະອຽດຖີ່ຖ້ວນສາກ່ອນວ່າມັນຖືກຕ້ອງຕາມຫຼັກທຳມະຊາດ, ຖືກຕ້ອງຕາມຄວາມເປັນຈິງຂອງສັງຄົມແລ້ວບໍ່? ແລ້ວເຮົາຈຶ່ງເຮັດສິ່ງນັ້ນລົງໄປໂດຍຈິດໃຈບໍລິສຸດ. ເພາະວ່າຈິດໃຈຂອງເຮົາເປັນຂອງເຮົາເອງ, ບໍ່ແມ່ນຂອງໃຜ, ບໍ່ແມ່ນຜູ້ອື່ນມາບົງການເຮົາ, ເຮົາເປັນຜູ້ບົງການມັນເອງ. ເຮົາເຮັດດີກໍມີຄົນຍ້ອງຍໍ, ເຮັດຊົ່ວກໍມີຄົນປອງຮ້າຍນິນທາ. ເພິ່ນກໍຍັງເວົ້າວ່າ ສະຫວັນຢູ່ໃນອົກ, ນະຮົກຢູ່ໃນໃຈ. ສຸດທ້າຍແລ້ວ ອາດຕະມາພາບຢາກຝາກຂໍ້ຄິດໄວ້ວ່າ ບໍ່ມີອຳນາດໃດໆທີ່ຈະສາມາດບັນຊາໃຈເຮົາໄດ້ ນອກຈາກໃຈເຮົາເອງທີ່ບັນຊາໃຈເຮົາ. ອາດຕະມາພາບ ພາເພັນ ພັນທະວົງ ຂໍໃຫ້ທຸກທ່ານທຸກຄົນມີຊີວິດທີ່ເຕັມໄປດ້ວຍຄວາມສຸກ.